ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສາມັກຄີກັນເຮັດສວນຜັກມື້ນີ້ ບໍ່ໄດ້ຂີ້ໝູພີ່ນ້ອງເອີຍ. ມື້ນີ້ ປີນີ້ໃສ່ຂີ້ງົວ ຂີ້ໝູກໍສະເຫຼັ້ງຕາຍແລ້ວ ກໍເລີຍບໍ່ໄດ້ໄປແກ່ເອົາຊ້ຳ. ໂອ້ຍ ວ່າສະເຫຼັ້ງກໍມາຕາຍປະ ຈັກຊິງາມບໍ່ງາມແຫຼະ ກໍຕາມອັນນັ້ນ ກໍໃສ່ຂີ້ງົວຫຼາຍໆເອົາ. ກຳລັງຊິປູກຜັກບົ່ວ ຊິລົງຜັກບົ່ວກ່ອນ ຊ່ອຍກັນ. ເຮົາກໍເປັນຄົນຍຸຂີ້ງົວພີ່ນ້ອງ ງາມບໍ່ງາມກໍວ່າບໍ່ເປັນແຫຼະ. ໃຫຍ່ມາກໍໃສ່ປຸ໋ຍອັນໝາກດົກນຳ ມັນເປັນ ບໍ່ແມ່ນເຄມີດອກພີ່ນ້ອງ ເປັນອາຫານເສີມພືດ ສີດປຸ໋ຍໝາກດົກນຳ. ສາດລົງໄປແລ້ວ ສາດໃຫ້ມັນທົ່ວແລ້ວຈັ່ງສັບ ບາດນີ້ກວດລົງໃຫ້ມັນທົ່ວນານ. ຊ່ອຍກັນ ຊ່ອຍກັນພີ່ນ້ອງເອີຍ. ປີນີ້ກໍປູກຢູ່ໃນສວນ ກໍບໍ່ໄດ້ກັງວົນງົວປານໃດ. ຕອນນີ້ກໍຍັງວ່າຈັກຊິປູກຫຍັງພີ່ນ້ອງ ຊິປູກໝາກເຂົ້າໂພດຫັ້ນແຫຼະ ໝາກເຂົ້າໂພດ. ໝູນຳ ຍັງ ກໍຍັງຊິໃຊ້ເວລາຢູ່ ເພາະວ່າຊິແປງຮ່ອງ ມັນຊິປູກຮ່ອງ ແລ້ວກໍຊິ ເວລາຫົດກໍປ່ອຍນ້ຳລົງຮ່ອງເດ້ ມັນກໍບໍ່ຕ້ອງຫົດຍາກ. ນະ ໃຫ້ລູກມັນຊິມີປູກມັນແກ້ວນຳ ຈັກຄູ່ສອງຄູ່. ມັນຫວຽດ ມັນແກ້ວ. ແມ່ນເປັນໄປໄດ້ນັ້ນ ເອົາເຟືອງມາໃສ່ແລ້ວກໍຈູດອີກ ຈູດເຟືອງອີກເທື່ອໜຶ່ງ. ມັນແຫ້ງຢູ່ລະ ຄັນໃສ່ອັນຂີ້ແກບແລ້ວມັນກໍຈະໃຫຍ່ໄວ ຜັກນະ ດິນມັນຈະບໍ່ແໜ້ນເດ້. ທາງນັ້ນຍັງປັ່ນເຂົ້າກັນຢູ່ເດ້ພີ່ນ້ອງ ຂ້າງເຮົາ ທົ່ງຂ້າງນະ. ແຕ່ວ່າເຂົາເຈົ້າໄດ້ເຂົ້າຫຼາຍ ແຕ່ລະປີກໍໄດ້ 400-500 ສອບ. ແລ້ວມາດູ ພໍ່ດາແປງໃຫ້ມາ. ອັນນີ້ກໍອົບເຫົາ ເອົາເຂົ້າຫົວອີກແລ້ວ ປ້າລຸງເອີຍ. ລ້ຽງເຫົາຢູ່ນີ້ກໍໄດ້. ອາກາດກໍຄຶ້ມພີ່ນ້ອງເອີຍ ລົມເຢັນໆ. ປະສົມຂີ້ງົວ ຂີ້ງົວຍັງວ່າເຮົາໂຮຍໆໄປເລີຍເນາະ. ຄັນເຮົາມີ ບໍ່ມີກໍຊິໃສ່ແຕ່ຂີ້ງົວນັ້ນແຫຼະ. ຂີ້ງົວມັນງາມເດີ. ໄປຂາຍລູກ ໄປຂາຍ. ເອົາ ສະບາຍດີປ້າລຸງ ສະບາຍດີປ້າລຸງ ສະບາຍດີປ້າລຸງໄວ້. ທຸ ທຸ ທຸເປັນຢູ່ບໍ່? ທຸແນວໃດ? ເຂົາທຸແນວໃດ? ຜັກສວນຄົວພີ່ນ້ອງເອີຍ ປີນີ້ລົງຊ້າ. ລົງເລີຍ ໃຜຢາກປູກຜັກລົງ ລົງ. ໃຫ້ໄປນຳພໍ່ດາວ ເອົາຂີ້ ຂີ້ແກວ ເອົາຂີ້ແກວວ່າມັນໃຫຍ່ ເອົາໄປໃຫ້ໄປຊື້ເອົາໂລດ. ເອີ ຂໍກ່ອນ ຄັນບໍ່ໃຫ້ແລ້ວກໍຊື້ເອົາ. ໃຫ້ຢູ່ບໍ່ຂີ້ແກບນີ້ ບໍ່ ເຂົາວ່າ ຊິເອົາແນ່ ບໍ່ໃຫ້ແລ້ວບໍ່ເບິ່ງງົວເດ້. ເນີຍວ່າຫັ້ນແຫຼະ. ເອົາຂີ້ແກບເຮົາກໍໄດ້ເດັກນ້ອຍ ເອົາໃຫ້ໜ້າມາໃສ່ນັ້ນຜັກກັນບົວ. ນີ້ ອັນນີ້ກໍມີນະ. ຂອງຜູ້ໃຫຍ່ແຮງກໍບັກໃຫຍ່. ມັນແຫ້ງກໍມາແຕ່ຈູດ ເອີ ຈູດ ຂອງໃຫຍ່ມີ ຈູດໃສ່ເລີຍ ແລ້ວກໍສອບ ສອບຈາກກັນນະ. ໂອ້ຍ ມັນຫາກໍໄດ້ຈັກສອບ ແຕ່ເອົາສອບມາໄປ ຍັດໆລົງຫາ ເຮົາກໍເອົາມາຜູ້ລະສອບກໍໄດ້ແຫຼະ. ຫຍູ້ເອົາ ສອບນະ ກູໃສ່ກະສອບໄວ້ນະ ໄປ ໂອ້ ໄປເອົາໂລດ ກູໃສ່ສອບເຫຼືອງໆໄວ້ນະ ເສຍຫັ້ນເດ້ ໝ່ອງແຄມຄັນໄດຫັ້ນນະ. ໂອ້ ແຄມຄັນໄດນັ້ນແມ່ເຖົ້າວ່າ ກະສອບນັ້ນ ມີແຕ່ກະສອບໃສ່ສອບແລ້ວນະ ໄປສອບ ໄປສອບນີ້ນະ. ປ້າລຸງ ທັນວານ້ອຍໄດ້ອີ່ຫຍັງອັນນີ້? ອີ່ຫຍັງອັນນີ້? ແນມ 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 ແນມມາພີ້ ແນມ ແນມ ແນມມາຫາພໍ່ເລັວ. ແນມກ້ອງ ແນມກ້ອງ ແນມກ້ອງ. ອໍ ມັນແກ້ວໃຫຍ່ພີ່ນ້ອງ ມາດູ ຂຸດໄປກະບໍ່ທັນໄດ້ເຮັດໃດມັນ ເຮົາກໍສອງສາມກະຕ່າພຸ້ນລະ. ຜູ້ໃດຈັກຊື້ກໍຝາກອຸດໜູນແດ່ເດີພີ່ນ້ອງ ກໍຊິຂາຍຢູ່ ພໍໄດ້ຊື້ຂະໜົມໃຫ້ທັນວາ. ເອີ ປ້າ ຫົວນີ້ຄືໃຫຍ່ແທ້ລູກ ປ້າດ ໄດ້ມາອີກແລ້ວພີ່ນ້ອງ ຫົວມັນນະ. ກິນຫົວ ປູກເອົາກັບລຳມັນໄວ້ວ່າ ເອີ ອີ່ຫຍັງລູກ ອີ່ຫຍັງ ໄດ້ອີກແລ້ວບໍ່? ເອີ ອັນນີ້ບໍ່ມີໝ່ອງສັບເລີຍ ສັບໄດ້ດຽວ. ຫຶ ໄດ້ມາອີກແລ້ວ. ຄືໄຂ່ນີ້ ອັນນີ້ຄືໄຂ່ໄກ່. ເອົາລູກ ເອີ ແຊບບໍ່ຈັກລະພໍແບບນີ້. ຍົກ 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 ພີ້ ປິ່ນໜ້າມາພີ້. ເອີ ອູ້ຍ ມັນຫົວໃຫຍ່ ເອົາໜ້ອຍໄດ້ສອງຫົວຜູ້ບາດນີ້ ປະໄວ້ຫັ້ນແຫຼະລູກ. ກິນຫົວດຽວກໍບໍ່ເບິດ ຊ່າງມາໃຫຍ່ກໍດີກະດໍ້ແທ້ ຫົວດຽວກິນເບິດຄອບຄົວ ຫົວລະໂລເດ້. ເອົາໄປໃຫ້ບັກຫັກຫົວບັກໃຫຍ່ເລີຍ. ເອີ ຫົວດຽວກໍກິນເບິດທຸກຄົນເຂົາ ຖືວ່າເປັນຫົວເນາະ ພາກັນປູກເອົາລຳມັນໄວ້ບໍ່? ເຮົາຍັງປູກເປັນນະເຮົາ. ໃສ່ລູກບໍ່ປາເລີຍ ລູກຂ້ອຍບໍ່ປາເລີຍປ້າລຸງ. ລືມໜູແລ້ວບໍ່ຄ່ະ? ເອີ ຊິພາລົ້ມເລີຍເນາະ ປ່ອງໄວ້ແລ້ວລູກ ພໍແລ້ວ ປ້າລຸງເຫັນແລ້ວ. ເຫັນແລ້ວ ເອີ ຫົວນ້ອຍຕົວນີ້ ເອີ ໄດ້ອີກຫົວໜຶ່ງ ຕົວໃດອີກ? ອູ້ ອີກຫົວໜຶ່ງ ຜູ້ເພິ່ນຍົກໃຫ້ປ້າລຸງເບິ່ງວ່າ ຫົວມັນ ຫົວມັນ. ເຝົ້າເລີຍບາດນີ້ ຖ້າວ່າເຖິງຂັ້ນນັ່ງເຝົ້າມັນເລີຍບາດນີ້. ເອົາໄປໄດ້ເນາະ ວ່າຊັ້ນ ເອົາໄປໄດ້ເນາະ ຈະເອົາໄປໄດ້ເນາະ. ໃຜຂຸດໃຫ້ບັກຫຳ? ໃຜຂຸດ? ໃຜ? ເວົ້າດູ ໃຜຂຸດໃຫ້? ເອົາມັນ ເອົາມັນ ແມ່ຊິ ເວົ້າແມ່. ກິ່ງໃຫຍ່ເນາະ ເບິ່ງດູ ກິ່ງມັນຢູ່ທາງຫົວພຸ້ນ ອັນນີ້ຮາກມັນ ມັນຊິເພີ່ມຫົວຂະໜາດນີ້ແຫຼະ ມັນຊິເພີ່ມ. ຫົວນີ້ກໍມີ ມັນຊິເພີ່ມ. ອ້າ ຫົວນ້ອຍໃຫ້ເອື້ອຍ. ກໍສະຫຼາດຄືກັນ. ລົມໜາວ ຫຼືວ່າລົມພາຍຸຍັງບໍ່ຮູ້ພີ່ນ້ອງເອີຍ. ທັນວານ້ອຍກໍມາຫຼິ້ນແຖວນີ້ແຫຼະ. ເອົາມັນນ້ອຍໆກໍໄດ້ ເອົາມັນນ້ອຍໆກໍໄດ້ ດຶງເອົາໄວ້ແລ້ວພຸ້ນນະ. ບໍ່ໃຫ້ໄປ ບໍ່ໃຫ້ໄປບໍ່? ເບິ່ງ ເບິ່ງ ໄປເອົາບັດນີ້ ອັນນ້ອຍຈັບເອົາເລີຍໄວ້ຫັ້ນ ແລ້ວເພື່ອນໄປເອົາເລີຍ ໄປເອົາເລີຍ ເພື່ອນໄປເອົາເລີຍ ໄປກ່ອນເດີ. ໃສມັນໃຫຍ່ ມາຫາຢູ່ໃສ? ອີ ມັນໃຫຍ່ໆ ຢ່າມາເອົາເດີ ໄປເອົາມາເລີຍ ມັນໃຫຍ່ໆນີ້ນະ. ເອົາມັນທັນວານ້ອຍກ່ອນນະ ເອົາມັນ ມັນເອົາມາເຊື່ອງມາເຊື່ອງ. ບໍ່ເອົາກັບຄືນມາອີກລະ. ໂອ້ຍ ບໍ່ໄດ້ຂຸດ ຈະໄປຫຍອກແຕ່ນອກບາດນີ້. ໂອ້ຍ ເອົາໂກ້ຍ. ເດີ ໂອ້ ລູກ ຢ້ານເອື້ອຍຂຸດ ເອື້ອຍເນີຍກໍເປັນບ້າແຕ່ຫຍອກເນາະ. ເຈັບ ໃຊ້ຫ້າມເຈັບບ່ອນໃດ? ເຈັບນິ້ວມືນີ້. ເມືອເຮືອນ ເມືອໄດ້ ພໍ່ຍັງມີວຽກຢູ່. ໂອ້ ຢູ່ນຳແມ່ພຸ້ນ ໄປແມ່ ຫາແມ່ໄປ. ໄປຫາຝຸ່ນມາໃສ່ນະ. ຈຸດ ຍັງຄືບໍ່ຈຸດ. ເອົາຂີ້ແກບມາ ຂີ້ແກບເນາະ. ຂີ້ແກບເນາະ ລົງສີເຂົານະແມ່ນຢູ່ ມັນບໍ່ໄດ້ມີເຂົ້າ. ແມ່ນເຂົ້ານີ້ເນາະ ກໍເຂົ້າໝາກອອກ. ມັນເຕັມມືແມ່ຢູ່. ອອກໄປແລ້ວຫວາ ມືບາດມາເດີ. ມືບາດບໍ່? ຍັງຊິເອົາຂີ້ແກບ ເອົາເຂົ້າລີບມາ ຈູດໃສ່ ປູກຜັກບົ່ວ ຜັກ ຫຼາຍໆຜັກຫັ້ນແຫຼະເນາະ. ອ້າວ ກໍຊິຂີ້ແກບ ຊິວ່ານະຄັນນ້ອງນີ້ແຫຼະ. ເບິດຄືນແລ້ວຈັ່ງຊິໄໝ້ ຄືເຟືອງເດ້ ເຟືອງຍັງວ່າຄາວດຽວ. ຂຸດເທົ່າໃດກໍໄດ້ ມັນນີ້ກໍຫຼາຍອີ່ຫຼີຫຼໍ. ມັນຫຼາຍພີ່ນ້ອງ ຂຸດຄູ່ມື້ກໍໄດ້ຄູ່ມື້. ຂອບຄຸນທີ່ເຂົ້າມາຮັບຊົມພີ່ນ້ອງເອີຍ ພົບກັນໃໝ່ຄລິບໜ້າ. ສະບາຍດີປ້າລຸງ. ຄົນທຸກຄົນມາເທົ່າ ຄົນມາ